ເພື່ອເປັນການສ້າງຄວາມເຂັ້ມແຂງໃຫ້ແກ່ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ, ສະມາຊິກສະພາປະຊາຊົນແຂວງບໍລິຄຳໄຊ ແລະ ພະນັກງານລັດຖະກອນພາຍໃນສະພາ, ໃນວັນທີ 4 ຫາທີ 5 ສິງຫາ 2026 ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ ແຂວງບໍລິຄຳໄຊ ໄດ້ຈັດກອງປະຊຸມສ້າງຄວາມເຂັ້ມແຂງໃຫ້ແກ່ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ ແລະ ພະນັກງານລັດຖະກອນໃນສະພາ ໂດຍການເປັນປະທານຂອງທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ມີບັນດາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ແລະ ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເຈັດເມືອງ, ຄະນະນຳຂອງເມືອງ, ວິທະຍາກອນຈາກສະພາແຫ່ງຊາດ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການສະເໜີຫ້າຫົວຂໍ້ສຳຄັນ ເປັນຕົ້ນແມ່ນບົດຮຽນກ່ຽວກັບຂັ້ນຕອນການຮັບ ແລະ ວິທີແກ້ໄຂຄຳຮ້ອງທຸກຂອງປະຊາຊົນ, ການສ້າງ ແລະ ປັບປຸງກົດໝາຍ, ນິຕິກຳໃຕ້ກົດໝາຍ ແລະ ວິທີການຄົ້ນຄວ້າ, ການປະກອບຄຳເຫັນຕໍ່ຮ່າງກົດໝາຍ ແລະ ຮ່າງນິຕິກຳໃຕ້ກົດໝາຍ, ຂັ້ນຕອນ ແລະ ວິທີການກ່ຽວກັບການກະກຽມກອງປະຊຸມທີ່ມີປະສິດທິພາບ, ການປະກອບຄຳເຫັນໃນກອງປະຊຸມທີ່ມີຄຸນນະພາບ ແລະ ມີປະສິດທິຜົນ, ການກະກຽມ ແລະ ການລົງພົບປະຜູ້ມີສິດເລືອກຕັ້ງທີ່ມີປະສິດທິຜົນ. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນໃສ່ບັນດາຫົວຂໍ້ທີ່ນຳມາສະເໜີ ເພື່ອແລກປ່ຽນເຊິ່ງກັນແລະກັນ, ເພື່ອຍາດແຍ່ງບົດຮຽນ ແລະ ປະສົບການຈາກບັນດາທ່ານວິທະຍາກອນ ເພື່ອເປັນບົດຮຽນນຳໄປຈັດຕັ້ງຜັນຂະຫຍາຍໃຫ້ແທດເໝາະກັບສະພາບຄວາມເປັນຈິງ ແລະ ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃຫ້ໄດ້ຮັບຜົນດີຍິ່ງຂຶ້ນໄປເລື້ອຍໆ.